ຜ້າບໍ່ດຶງ ບໍ່ດຶງລົງກໍໄດ້. ກາງແຕ່ມຸ້ງບໍ່? ກາງແຕ່ມຸ້ງ ຈັ່ງບໍ່ຮ້ອນ ໄວ້ລົມພັດແດ່. ທາງອ້າຍເກດມານີ້ນີ້ ທາງຜູ້ບ່າວນີ້ບໍ່ໄດ້ຄິດປ່ຽນຈິດປ່ຽນໃຈບໍ່? ຢ້ານວ່າມາເຫັນເຮືອນຊານທຸກຍາກແບບນີ້. ບໍ່ປ່ຽນ. ປ່ຽນໜ້ອຍເນາະ. ປ່ຽນຢູ່. ປ່ຽນແບບໃດອ້າຍ? ຢາກເຮັດໃໝ່. ຢາກເຮັດໃຫ້ມັນງາມກວ່າເກົ່າ. ແມ່ນ. ບໍ່ເຖິງວ່າຫຼັງໃຫຍ່ ກໍໃຫ້ມັນໄຄກວ່າເກົ່າເນາະ. ໄຄກວ່າເກົ່າ. ເປັນຄວາມຄິດທີ່ດີ ຄຳຕອບທີ່ດີຫຼາຍເນາະ. ສາທຸ ມະນາວເນາະ. ລາວປ່ຽນແປງໄດ໋ ລາວຄິດປ່ຽນຢູ່ໄດ໋ ລາວວ່ານະ. ຢ້ານວ່າປ່ຽນເມືອ. ປ່ຽນເມືອ. ອ້າວ ແຕ່ກະຄືເຮົາເອງນີ້ ເຮົານີ້ບໍ່ພ້າຕັດສິນດອກ ຢາກມາໃຫ້ກຳລັງໃຈອ້າຍເກດມານີແນວນີ້ ແລ້ວກະທາງຄອບຄົວນີ້. ກາບທັກທາຍສະບາຍດີ ແລະກະສະຫວັດດີເດີ FC ພໍ່ແມ່ພີ່ນ້ອງທີ່ຮັກແພງເບິດສູ່ຄູ່ສູ່ຄົນເດີ ທຸກຄົນເລີຍເນາະ. ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລ້ວກໍຢູ່ທາງຕ່າງປະເທດເນາະພີ່ນ້ອງ, ກໍຍິນດີຕ້ອນຮັບທຸກຄົນທຸກທ່ານເຂົ້າສູ່ຊ່ອງຢູທູບຂອງຕຸສິດປັນສຸກອີກແລ້ວພີ່ນ້ອງເອີຍເນາະ. ພົບພໍ້ກັນຍາມແລງໆ ຄ່ຳໆ ມື້ນີ້ພີ່ນ້ອງເອີຍເນາະ. ກໍຄືມີຈຸດປະສົງພີ່ນ້ອງ ສຳລັບຄລິບນີ້ເນາະ ກໍມີຈຸດປະສົງທີ່ວ່າຈະເດີນທາງໄປເຮືອນນ້ອງມະນາວພີ່ນ້ອງ ກາງຄ່ຳກາງຄືນ ກາງດຶກພີ່ນ້ອງເອີຍເນາະ. ຊ່ວງເວລາ 7-8 ໂມງແລງ ຊິໄປເບິ່ງວ່າເພິ່ນຢູ່ເພິ່ນນອນຈັ່ງໃດເນາະ. ເພາະວ່າຫຼາຍໆຄົນກໍກຳລັງຕິດຕາມພີ່ນ້ອງເອີຍເນາະ. ຕຸສິດກໍຂອບບຸນຂອບຄຸນ FC ທຸກທ່ານ ພໍ່ແມ່ພີ່ນ້ອງທຸກຄົນເດີ ທີ່ໃຫ້ຄວາມສົນໃຈໃນເລື່ອງລາວໂຕນີ້ພີ່ນ້ອງເນາະ. ກໍຖືວ່າເປັນຮັກທີ່ຕ່າງໄວພີ່ນ້ອງເອີຍເນາະ ແລ້ວກໍແບບວ່າລວດເລັວ ຄືວ່າຫັ້ນແຫຼະເນາະພີ່ນ້ອງ. ແຕ່ກະຕຸສິດກະບໍ່ຮູ້ວ່າ ເພາະວ່າລາວກະຕິດຕໍ່ທາງໂທລະສັບເດ້ກັບນ້ອງມະນາວພີ່ນ້ອງ ແລະລາວກະສົ່ງເງິນສົ່ງຄຳມາໃຫ້ຄອບຄົວນ້ອງມະນາວໃຊ້ຈ່າຍເນາະ. ທີ່ຜ່ານມາກະບໍ່ຮູ້ເດ້ ກະບໍ່ຮູ້ວ່າເພິ່ນໄປມັກຮັກກັນເຫິງຫຼືດົນປານໃດ ແຕ່ເຊື່ອວ່າກະຊິດົນເຕີບແຫຼະພີ່ນ້ອງເອີຍເນາະ. ເຖິງຂັ້ນວ່າຍາດຕິພີ່ນ້ອງເພິ່ນເອງກໍບໍ່ໄດ້ຫ້າມບໍ່ໄດ້ຫວງວ່າຢາກຫຼັບນອນນຳກັນເນາະ, ຖືວ່າເພິ່ນເພິ່ງພໍໃຈທັງສອງຝ່າຍ. ກໍມີແຕ່ໃຫ້ທາງຝ່າຍຊາຍເນາະ ເຈົ້າບ່າວເພິ່ນມາເຮັດໃຫ້ຖືກຕ້ອງຕາມກົດໝາຍ ຕາມຮີດຄອງປະເພນີ ແລ້ວກໍຈົບ ຢູ່ເປັນຜົວເປັນເມຍກັນເນາະ ເບິດເທົ່ານັ້ນພີ່ນ້ອງເອີຍເນາະ. ແລ້ວກໍມີຄອມເມັນ ຕຸສິດໄປອ່ານ ເພິ່ນເວົ້າຫຍອກບໍ່ ຫຼືເວົ້າແທ້ພີ່ນ້ອງ? ເພິ່ນວ່າ ຖ້າຫາກນ້ອງມະນາວຖືກຕົວະພີ່ນ້ອງ ຫຼືວ່າຖືກຫຼອກ ແລະແມ່ນໃຫ້ຕຳຫຼວດຈັບຕຸສິດເປັນຄົນແລກ ເພິ່ນວ່າ ເພາະວ່າຕຸສິດນີ້ເປັນຄົນພາມາເນາະ ຫຼືວ່າແບບເປັນພໍ່ສື່ບໍ່ ຫຼືວ່າແນວໃດ ໃຫ້ເຂົ້າໃຈໃໝ່ເນາະ ມັນ FC ທີ່ຄອມເມັນນະ ຄັນວ່າເວົ້າແທ້ນະເນາະ. ແຕ່ຕຸສິດບໍ່ໄດ້ຄຽດໄດ້ຮ້າຍເດີ ອັນນີ້ຊິເວົ້າສູ່ຟັງວ່າ ຕຸສິດບໍ່ໄດ້ເປັນຄົນພາມາເນາະ ຫຼືວ່າເປັນພໍ່ສື່ ຫຼືວ່າຍຸແຍ່ໃສ່ໃດ ກໍຄືວ່າລາວຕິດຕໍ່ມາເອງເນາະ ຕິດຕໍ່ມາເອງ. ຫຼັງຈາກນັ້ນລາວກໍໄດ້ໂອ້ລົມກັນກັບນ້ອງມະນາວ ເຂົາລົມກັນເອງວ່າຊັ້ນຊະເນາະ. ຕຸສິດນະບໍ່ຈັກ ພຽງແຕ່ນ້ອງມະນາວກັບແມ່ນັ້ນມາຫາ ຢາກໃຫ້ພາໄປເອົາເພິ່ນ ໄປຮັບເພິ່ນຢູ່ເຊໂນ ຢູ່ຄິວລົດ ກໍແຄ່ນັ້ນແຫຼະເນາະ ກໍແຄ່ນັ້ນ. ເພິ່ນຊິຕົວະຊິຫຼອກລວງອີ່ຫຍັງກໍບໍ່ໄດ້ຂຶ້ນຢູ່ກັບຕຸສິດ ຕຸສິດບໍ່ຮູ້ຈັກເນາະ. ຊິມາຈັບມາອັນນັ້ນຕຸສິດບໍ່ໄດ້ເດ້ເນາະ. ຖ້າປະມານນັ້ນພີ່ນ້ອງ. ແລ້ວກະຕຸສິດກະຄືຕຸສິດເວົ້າແຫຼະ ຕຸສິດບໍ່ຕັດສິນເນາະ ບໍ່ຕັດສິນທີ່ພາຍນອກ ຫຼືວ່າບໍ່ຕັດສິນທີ່ປັດຈຸບັນ ໃຫ້ອະນາຄົດ ໃຫ້ເວລາເປັນເຄື່ອງພິສູດວ່າລາວຊິເປັນຄົນຈັ່ງໃດພີ່ນ້ອງ. ຕຸສິດມີແຕ່ຢາກໃຫ້ກຳລັງໃຈກັນ ແລ້ວກະແນະນຳ ເຮັດແນວໃດເລື່ອງມັນເກີດໄດ້ເນາະ ໄດ້ຫຼັບໄດ້ນອນນຳກັນ ແລ້ວກະຄືວ່າຫັ້ນແຫຼະ ກະເຮັດໃຫ້ມັນຖືກຮີດຖືກຄອງ ຄືເວົ້າແຫຼະເນາະ. ນີ້ແຫຼະ ດຽວຕຸສິດກະຊິເດີນທາງໄປຫານ້ອງມະນາວຢູ່ເຮືອນ ແລ້ວກະໄປກາງຄ່ຳກາງຄືນເນາະ ວ່າເປັນຢູ່ຈັ່ງໃດ ນອນຈັ່ງໃດເນາະ ເຮືອນບໍ່ມີແອ້ມ ບໍ່ມີຝາ ກໍຊິນອນຢູ່ທາງນອກ ເປິງເຊີງໄປຊັ້ນແຫຼະເນາະ. ຄັນວ່າຝົນຕົກ ໃຄແຕ່ມາວິດຍາມຝົນແດ່ໜ້ອຍໜຶ່ງ ຄັນຖືກຊ່ວງແບບຝົນແຮງກາງຄ່ຳກາງຄືນນີ້ ໂອ້ ນອນບໍ່ໄດ້ໃດ໋ຢູ່ນອກເນາະ ເພາະວ່າອັນພະມັນຫຍັງມາໃສ່ຫັ້ນນະທຸກຄົນເນາະ. ກະເປັນຫ່ວງເນາະ ພີ່ນ້ອງກະເປັນຫ່ວງຢູ່ ນ້ອງມະນາວກະບໍ່ແມ່ນວ່າບໍ່ຫ່ວງໃດ ແຕ່ວ່າເຮັດແນວໃດມັນເກີດຂຶ້ນແດ່ ແຕ່ວ່າຍາດພີ່ນ້ອງເພິ່ນກະຮັບຮູ້ເບິດທຸກຄົນເດ້ວ່າ ຜູ້ບ່າວຜູ້ແພວເພິ່ນມາແລ້ວກະ ເພິ່ນກະຂໍອະນຸຍາດ ຂໍເນາະ ເວົ້າງ່າຍໆກະຂໍຢາກຫຼັບຢາກນອນນຳກັນ ເພາະລຸງໃຫຍ່ເພິ່ນກະວ່າແນວໃດກະຊິເອົາກັນ ກະເອົາເທົ່ານັ້ນແຫຼະເພິ່ນວ່າ ກະເທົ່ານັ້ນແຫຼະເນາະ ລາວກະຮັບປາກວ່າລາວຊິແຕ່ງຊິຂໍຢູ່ ເຮັດໄດ້ຊະເນາະ. ຢ່າເພິ່ງເວົ້າຕີໂພຍຕີພາຍພີ່ນ້ອງເອີຍເນາະ ເບິ່ງໄປ ເພາະວ່າການປະຢ່າຮ້າງ ຫຼືວ່າເລີກລາກັນ ມັນກະມີທົ່ວໄປ ແຕ່ກະການທີ່ມັກຮັກກັນແທ້ ບໍ່ປະບໍ່ຖິ້ມກັນ ກະມີທົ່ວໄປຄືກັນເນາະ. ບາງຄົນເນາະ ເອົາສິນສອດທອງໝັ້ນ ເງິນຄຳມາກອງໄວ້ຕໍ່ໜ້າ ແຕ່ງງານບັກໃຫຍ່ບັກໂຕ ຜົນສຸດທ້າຍກະເລີກລາກັນໄປກະມີຫຼາຍເນາະ. ອັນນີ້ກະເຮົາກະຢ່າເພິ່ງໄປຕັດສິນເນາະ ຢ່າເພິ່ງພີ່ນ້ອງເອີຍ ວ່າເບິ່ງກັນໄປຍາວໆສາກ່ອນ. ໂອເຄ ດຽວຕຸສິດຊິພາໄປເຮືອນນ້ອງມະນາວພີ່ນ້ອງເນາະ ໄປ. ແຕ່ວ່າເປັນຫ່ວງອີກເລື່ອງໜຶ່ງພີ່ນ້ອງເອີຍເນາະ ເປັນຫ່ວງນ້ອງມະນາວອີກເລື່ອງໜຶ່ງເນາະ ກັບຜູ້ບ່າວລາວ ຫວານສາຍັນ ລາວຍັງບໍ່ລຶ້ງກ້ອງບໍ່ລຶ້ງຫຍັງພີ່ນ້ອງເອີຍເນາະ. ແຕ່ວ່າອັນນີ້ກະມັນກະຫ້າມກັນບໍ່ໄດ້ເນາະ ແຕ່ກະເປັນຫ່ວງລາວ ເພາະວ່າຄືທຸກຄົນຮູ້ເນາະ ເພາະວ່າຊ່ວງນີ້ອາດນ້ອງມະນາວຊິເປັນກະແສພີ່ນ້ອງເອີຍ ເປັນກະແສເນາະ ຖືວ່າມີຍອດວິວ ກະອາດຈະມີຫຼາຍໆຄົນເຂົ້າໄປຫາເນາະ ຄິດວ່າກະຢາກເປັນຫ່ວງຫັ້ນແຫຼະເນາະ ເປັນຫ່ວງ ເພາະວ່າຫຼາຍຄົນກະຫຼາຍເວົ້າຫຼາຍຖາມພີ່ນ້ອງເອີຍເນາະ ເຂົ້າໄປຫາແຟນລາວ ຫາແຟນນ້ອງມະນາວກັບນ້ອງມະນາວຫັ້ນເນາະ ຫຼາຍຄົນກະຊິຖາມຫຼາຍອັນຫຼາຍແນວ ຖາມຕ່າງໆນານາກັນໄປເນາະ ຢ້ານເກີດດຣາມາ ເກີດຫຼາຍອັນຫຼາຍຢ່າງຫັ້ນແຫຼະເນາະ ຄືເປັນຫ່ວງໂຕນີ້ເນາະ ເພາະວ່າເມື່ອກ່ອນຕອນທີ່ນ້ອງມະນາວບໍ່ມີຍອດວິວ ກະມີແຕ່ຕຸສິດນີ້ແຫຼະພີ່ນ້ອງເອີຍເນາະ ເປັນຄົນທີ່ຄິດວ່າກະປະຖິ້ມນ້ອງມະນາວບໍ່ໄດ້ເນາະ ແລະບາດນີ້ຄືຄິດວ່າຖ້າອັນເປັນກະແສແບບນີ້ ກະຄືເປັນຫ່ວງເນາະ ກະຊິຫຼາຍໆຄົນຄິດວ່າຈະເຂົ້າໄປຫາຫັ້ນແຫຼະພີ່ນ້ອງເອີຍເນາະ ແຕ່ກະບໍ່ວ່າກັນພີ່ນ້ອງເອີຍເນາະ ແນວອີ່ຫຍັງມັນຊິເກີດກະໃຫ້ມັນເກີດເນາະ. ໂອເຄ ປະມານນີ້ພີ່ນ້ອງ ສຳລັບຄລິບນີ້ ໄປ ດຽວຕຸສິດຊິພາໄປເຮືອນນ້ອງມະນາວບາດນີ້ທຸກຄົນ ໄປ let's go. ທັກທາຍສະບາຍດີທຸກຄົນ ຕອນນີ້ກໍໄດ້ມາຮອດເຮືອນນ້ອງມະນາວເປັນທີ່ຮຽບຮ້ອຍ. ເພິ່ນເປີດເພງມ່ວນກຶບເລີຍນີ້ ປາດເທີ ຕູ້ນ້ອຍ MP3 ເພິ່ນ ພີ່ນ້ອງເອີຍເນາະ ຊື້ເປັບຊີມາຝາກຜູ້ບ່າວຜູ້ສາວ ກະມາຕາມຄຳຂໍພີ່ນ້ອງ ຄຳແນະນຳຂອງ FC ຜູ້ຫຼັກຜູ້ໃຫຍ່ ໃຫ້ມາຈອບມາຫຼິ້ນເບິ່ງນຳ ກາງຄືນເພິ່ນຢູ່ຈັ່ງໃດພີ່ນ້ອງເອີຍເນາະ. ເດ້ພີ່ນ້ອງ ເຮືອນກະຍາມຝົນຊີ້ກະຍຸງກະຫຼາຍຄືເວົ້າຫັ້ນແຫຼະ. ກະມາອັບເດດເບິ່ງພີ່ນ້ອງເອີຍເນາະ ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຊ່ອຍ ບາງເທື່ອເພິ່ນຢາກສະໜັບສະໜູນຄອບຄົວໃໝ່ເດ້ຊະເນາະ ສ້າງສາໃໝ່ກະມີ. ໄປໆ ດຽວມັນຊິເດິກເນາະ ດຽວຕຸສິດຫິ້ວນ້ຳຂຶ້ນໄປ ຮາກູຍ ຖະໜົນຫົນທາງຫາກະແຫ້ງກະ ຝົນກະຕົກ ພາກັນນອນແລ້ວບໍ່ ຫຼືວ່າແນວໃດເນາະ ສະໝ້ອຍສະໝີຢູ່ແທ້. ອໍ ເຊີນແຊບ ເຊີນແຊບ ມະນາວມາຮັບເອົານຳແດ່ ໃຫ້ເກດມື້ນີ້ກໍໄດ້ ໜັກແທ້ ຕົກຫົວຄັນໄດກໍຊິໂພດແລ້ວ ຊ່ຳຄ່ຳຊ່ຳ. ພໍດີກິນເຂົ້າອີ່ມ ແລ້ວກໍກິນເປັບຊີໃສ່ມະນາວເອີຍ. ໂດຍ ໂດຍ. ມາເຕີນອນນາບໍ່? ໂອ້ ກັນໂຍກ ດີກວ່າພັດລົມອີກນີ້. ເອົາ ສະບາຍດີເດີ ອ້າຍເກດເດີ. ສະບາຍດີ ສະບາຍດີນ້ອງມະນາວ ຍາມຄ່ຳຍາມແລງເດີ. ໄດ້ຍິນບໍ່? ບໍ່ໄດ້ຍິນເນາະ ສົງໄສບໍ່ໄດ້ຍິນ. ເຂົ້າກັບຫຍັງຫັ້ນນະ? ແກງໝາກ ແກງໝາກ ແກງໝາກ. ເອົາຈານທີ່ມາຫ່ອ ມັນປຽກເດ້. ຊາມກໍໄດ້ ຊາມກໍໄດ້. ເອົ້າ ນັ່ງເດີ ຂໍອະນຸຍາດເດີ. ເອົາ ນັ່ງໂລດ. ກາງຄືນເປັນແນວນີ້ເນາະ ເຮືອນນ້ອງມະນາວເນາະ. ບໍ່ແຈ້ງຄັກປານໃດ. ບໍ່ໄດ້ ອ້າຍເກດລາວຫາກຈັດການດອກ ລາວມາເບິ່ງລາດລາວໄດ໋ ລາວຫາກມີແຜນຂອງລາວຢູ່ດອກ. ແຈ້ງຊ່ຳນີ້ກໍຍັງໄຄຢູ່. ເອົາ ຫຍັບມາແດ່ມະນາວ ຫຍັບມາ ຍ່າງໄກກັນໄດ໋ ມັນບໍ່ໄດ້ເຂົ້າກ້ອງ. ພໍໄດ້ໃສ່ ຊ່ຳນີ້ໄດ້ຢູ່. ໃຫ້ອ້າຍເກດກໍໄດ້. ໂອ້ ງາມເນາະ ປະຫຼັກແຂນເນາະ. ມີອັນດຽວບໍ່ອ້າຍ? ປະຫຼັກແຂນນີ້ໄດ້ອັນດຽວບໍ່? ໄດ້ອັນດຽວ. ຢາກຫາອີກກໍບໍ່ໄດ້ມີເດ້ ມີແຕ່ຈັກໄດ້ຂອງເພິ່ນເຮັດຂຶ້ນມາໃໝ່ ກໍບໍ່ແມ່ນຂອງແທ້ເນາະ. ເຮັດມາຢ້ານບໍ່ໄດ້. ເລດລຸ້ນຫຍັງເກາະ ອັນນີ້ເພິ່ນເອີ້ນນະ ລຸ້ນຫຍັງອ້າຍ? ຫຼວງພໍ່ລວຍ ລຸ້ນພັນດ້ານ. ຕົວນີ້ກໍບໍ່? ໂອ້ ຕອນໄປວັດເພິ່ນກໍຫຼາຍແຫຼະເນາະ ແຕ່ວ່າເຮົາກໍບໍ່ໄດ້ມາຫຼາຍປານນັ້ນ. ແຕ່ວ່າກໍຄົນກໍ ໂອ້ຍ ຕໍ່ຄິວກັນເດ້ ເພື່ອຊິໄດ້ເນາະ. ໂອ້ຍ ເພື່ອຊິໄດ້. ຫຼວງພໍ່ລວຍ ຫຼວງປູ່ທວດນີ້ ຢູ່ໄທນີ້ ຫຼວງປູ່ໂຕ ຜູ້ດັງໆ ນີ້ ຫຼວງພໍ່ຄູນເນາະ. ຫຼວງພໍ່ຄູນ ຫຼວງປູ່ທວດ. ຫຼວງປູ່ຄູນນີ້ຍັງທັນເຫັນເພິ່ນ ຫຼວງປູ່ທວດນີ້ບໍ່ທັນດອກ ມີແຕ່ຊື່ເພິ່ນ. ຫຼວງປູ່ຄູນກັບນີ້ແຫຼະ ຫຼວງປູ່ລວຍນີ້ແຫຼະ. ຮັກສາເດີມະນາວເດີ ທຳມະດາໄດ໋ອັນນີ້ນະ ຂອງແທ້ໄດ໋ນີ້ນະ. ນີ້ເດີ ເດີ ຜູ້ຫຼັກຜູ້ໃຫຍ່. ເວົ້າບໍ່ໄດ້ໃດ໋ ນ້ອງມະນາວມີແຕ່ຂ່າວດີໂລດ. ມີອັນຜູ້ຫຼັກຜູ້ໃຫຍ່ຢາກສົ່ງເສີມອີກກໍມີ ມີຄົນພາສັງພາສາເດ້ເນາະ. ເອົາ ຊ່ອຍອີກແຮງໜຶ່ງ ເພາະວ່າກໍເວົ້າບໍ່ໄດ້ເນາະ. ແຕ່ຊື້ລົດຖີບໃຫ້ກໍຍັງມີເດ້ ເຮົາບໍ່ຮູ້ເດ້ອະນາຄົດ. ແມ່ນ ຄິດວ່າຊິບໍ່ໄດ້ແຫຼະເນາະ. ບໍ່ໄດ້ມີ ເຄີຍມີອັນນີ້ບໍ່? ທຸກຍາກອີ່ຫຼີເນາະ. ຂໍຂີ່ນຳໝູ່ຈົນເປັນເນາະ ເຈົ້າກະ ຂີ່ນຳໝູ່ນີ້ ອ້າຍເກດເອີຍ ເມຍໃນອະນາຄົດເຈົ້າ. ຕີນ ຕີນ ຂີ່ລົດເຂົາອັນໃດ ຂີ່ລົດໝູ່ອັນໃດ ເທ່ບໍ່ໄດ້ ຂີ່ລົດເຂົາ. ໃຄຢູ່ ໝູ່ກໍດີຢູ່ເນາະ ໝູ່ກໍໃຫ້ຂີ່ເນາະ. ໝູ່ກໍດີຢູ່ ໝູ່ກໍຍັງດີຢູ່ເດ້ ໝູ່ກໍໄດ້. ຖືກອັນ ຖືກໝູ່ຜູ້ຂີ້ຖີ່ແດ່ໂລດ ບໍ່ໄດ້ໃຫ້ເຮົາຂີ່ນຳຊ້ຳແດ່ເນາະ. ກໍບໍ່ແມ່ນວ່າເຊີງວ່າຂີ້ຖີ່ດອກ ເພາະວ່າຄາວແຕ່ກີ້ເພື່ອຊິໄດ້ເນາະ. ແມ່ນ ຜູ້ໃດໄດ້ກໍຢາກຮັກສາ ວ່າຊັ້ນຊະ ບໍ່ແມ່ນວ່າຂີ້ຖີ່ດອກ. ຜູ້ໃດໄດ້ກໍ ໂອ້ ຮັກເພພັດພໍ່ແມ່ຮ້າຍອີກ ເພາະວ່າອັນໃດ ຄັ້ງແລກໃນຊີວິດເພິ່ນເນາະ. ຮຽນຂີ່ລົດຖີບໃຫ້ຄ່ອງກ່ອນຈັ່ງໄດ້ລົດຈັກ. ເອົາຖີບຍັງເຈືອພຸ້ນເຈືອພີ້ພຸ້ນນະຕິ. ວ່າຈະໄດ້ຍູ້ກົ້ນມາແລ້ວ ເອົາ ເຊັດວ່າຮອດໃສເດ້ບາດນີ້ວ່າ. ຫາກຍັງຮອດ ບໍ່ໄດ້ລົ້ມບໍ່? ບໍ່. ເພິ່ນປະເຫິງ ຂີ່ເປັນແລ້ວ ເພິ່ນປະເຫິງ ບໍ່ໄດ້ຂີ່ຕະຫຼອດຫັ້ນນະ. ມັນກໍບໍ່ຢາກລື່ນເນາະ. ມາຈັບໃໝ່ແລ້ວກັບການຄຶ່ງນະ ໂດຍ ເພິ່ນ ກໍບໍ່ຢາກດຶງ. ໂດຍ ໂດຍ. ບໍ່ຄືເກົ່າບາດນີ້. ນີ້ຕ້ອງໃຫ້ເພິ່ນຂີ່ທຸກມື້. ໂດຍ. ເອົາ ນີ້ແຫຼະ ມັນເວົ້າບໍ່ໄດ້ເລື່ອງອະນາຄົດ ແລ້ວກະເລື່ອງນີ້ແຫຼະ ວ່າຫຼາຍຄົນວ່າ ໂອ້ຍ ເປັນຫ່ວງຜູ້ຫຼັກຜູ້ໃຫຍ່ ຜົມຢາກໃຫ້ນ້ອງມະນາວນີ້ມີຄອບມີຄົວເດ້ ເພາະວ່າແຕ່ກີ້ເນາະ ໃຜຊິຄິດ ຖ້າວ່າບໍ່ເຫັນ ຕູ້ຊິດເອງກໍຍັງເວົ້າໄດ້ວ່າ ບໍ່ເຫັນແມ່ ແມ່ກໍຍັງເວົ້າແລ້ວຊາດ ແມ່ເພິ່ນເອງນີ້ແຫຼະ ຊາດນີ້ບໍ່ມີຜູ້ເອົາດອກ ໂຕເປັນພະລຸພະຍາດເນາະ ວ່າຕູ້ຊິດກໍຍັງເອີ່ຍປາກເອງວ່າ ເປັນຫ່ວງ ບັດບໍ່ມີແມ່ ບັດນ້ອງເພິ່ນກໍໄປມີຄອບຄົວ ເຮັດໄດ້ເດ ນີ້ວ່າ ພີ່ນ້ອງ FC ກໍເປັນຫ່ວງເດ້ ຜູ້ຫຼັກຜູ້ໃຫຍ່ກໍເປັນຊີ້ເດ້ ມາແລ້ວລະນາ ຄົງເວົ້າຕອນແມ່ນບໍ່ທັນມາເຖິງກໍເວົ້າໄດ້. ດີໃຈນຳ ດີໃຈນຳ ຍິນດີນຳ ເຮົາກໍໄດ້ ໂຕໃດທີ່ເຮົາຄິດວ່າມັນເປັນໄປບໍ່ໄດ້ ມັນກໍເປັນໄປໄດ້ ຖ້າມັນຮອດເວລາເນາະອ້າຍເນາະ. ແມ່ນ. ເລື່ອງເຮືອນຊານຄືກັນ ພີ່ນ້ອງເອີຍ ມີແຕ່ເຄີຍບອກນ້ອງມະນາວວ່າ ເຮົາຈື່ວ່າເມື່ອກ່ອນເຮົາແບບໃດແຫຼະ ບັດມື້ທີ່ເຮົາໄດ້ເຮົາມີກະບໍ່ໃຫ້ເຮົາຫຼົງເຮົາລືມ ຄືເວົ້າແຫຼະເນາະອ້າຍເນາະ. ແມ່ນ. ບໍ່ໃຫ້ເຮົາລືມທີ່ໄປທີ່ມາຂອງເຮົາ ຊີວິດເຮົາຈັ່ງຈະເລີນຂຶ້ນໄປອີກ ໄປເລື້ອຍໆອີກ ແບບນັ້ນ ເດີ ຝາກຜູ້ໃຫຍ່ກໍຝາກແບບນີ້ ບໍ່ແມ່ນແຕ່ອ້າຍດອກ ບໍ່ໄດ້ຕ້ອງການເງິນຄຳນຳເດ້ ຕ້ອງການເຫັນເຈົ້າຄອບຄົວສົມບູນແບບ ເພິ່ນວ່າ ນ້ອງມະນາວເຊົານີ້ ເພິ່ນກໍດີໃຈ ເລື່ອງຫືດເລື່ອງຢາເພິ່ນກໍຍັງມີຢູ່ເດີ ບອກຂ່າວດີເດີ ບອກຂ່າວດີອ້າຍເກດມະນີນຳ ເລື່ອງຫືດເລື່ອງຢາກໍຖ້າໂຕຫ້າເຂັມນີ້ເບິດ ກໍອ້າຍຊິໂທຫາເພິ່ນດອກ. ທາງແມ່ເພິ່ນຢູ່ທາງອາເມລິກາພຸ້ນແຫຼະ ນີ້ກໍຍັງ 5 ເດືອນເດ້ ຫ້າເຂັມ ພໍດີຂວບອ້າຍເກດມະນີມາແຕ່ໄທອີກ ເອົ້າ ມັນກໍພໍດີເປະແລ້ວເດ້ ເດືອນນີ້ເດືອນ 10 ນີ້ ກໍຂວບເກືອບຮອດເດືອນ 4 ແລ້ວເດ້ ສົງການແລ້ວເດ້. ແມ່ນ. ອັນນີ້ ຕົວນີ້ເດືອນ 10 ນີ້ 10 11 12 ໜຶ່ງ ສອງ ສາມ ສາມ ເກືອບຮອດ ຍັງເຫິງເຕີບ. ເຂົ້າເລື່ອງອີກກ່ອນ ຖາມຫຍອກຄູບາສາວວັນນາ ພີ່ນ້ອງ ຜູ້ໃດກໍດີໃຈນຳ ແລ້ວກໍຫວານເນາະ. ອັນນີ້ບັດນອນນີ້ກໍດຶງລົງບໍ່ ອັນນີ້? ດຶງລົງ ບໍ່ໄດ້ດຶງ ຜ້າ ດຶງລົງ ບໍ່ ຜ້າບໍ່ດຶງ ບໍ່ດຶງລົງກໍໄດ້ ກາງແຕ່ມຸ້ງບໍ່? ກາງແຕ່ມຸ້ງ ຈັ່ງບໍ່ຮ້ອນ ໄວ້ລົມພັດແດ່. ທາງອ້າຍເກດມະນີນີ້ ທາງຜູ້ບ່າວນີ້ບໍ່ໄດ້ຄິດປ່ຽນຈິດປ່ຽນໃຈບໍ່? ຢ້ານວ່າມາເຫັນເຮືອນຊານທຸກຍາກແບບນີ້. ບໍ່ປ່ຽນ. ປ່ຽນໜ້ອຍເນາະ. ປ່ຽນຢູ່. ປ່ຽນແບບໃດອ້າຍ? ຢາກເຮັດໃໝ່. ຢາກເຮັດໃຫ້ມັນງາມກວ່າເກົ່າ. ແມ່ນ. ບໍ່ເຖິງວ່າຫຼັງໃຫຍ່ ກໍໃຫ້ມັນໄຄກວ່າເກົ່າເນາະ. ໄຄກວ່າເກົ່າ. ເປັນຄວາມຄິດທີ່ດີ ຄຳຕອບທີ່ດີຫຼາຍເນາະ. ສາທຸ ມະນາວເນາະ. ລາວປ່ຽນແປງໄດ໋ ລາວຄິດປ່ຽນຢູ່ໄດ໋ ລາວວ່ານະ. ຢ້ານວ່າປ່ຽນເມືອ. ປ່ຽນເມືອ. ອ້າວ ແລ້ວກະຄືເຮົາເອງນີ້ ເຮົານີ້ບໍ່ຟ້າວຕັດສິນດອກ ຢາກມາໃຫ້ກຳລັງໃຈອ້າຍເກດມະນີແນວນີ້ ແລ້ວກະທາງຄອບຄົວນີ້ ເຮົາຊິບໍ່ຟ້າວຕັດສິນວ່າ ໂອ້ຍ ອ້າຍເພິ່ນຊິເມືອເລີຍ ເພິ່ນຊິບໍ່ກັບມາອີກ ຫຼືວ່າແນວໃດ ມັນເປັນການທີ່ເວົ້າໄປກ່ອນໂພດ ແບບນະ. ມີແຕ່ຊິໃຫ້ກຳລັງໃຈອ້າຍເກດມະນີວ່າ ໃຫ້ລາວພິສູດເບິ່ງເອງລາວ ໃຫ້ອະນາຄົດເປັນຄົນໃຫ້ຄຳຕອບ. ແມ່ນ. ວ່າຊັ້ນຊະ. ເພາະວ່າໜຶ່ງມາຄືອ້າຍລາວເວົ້າວ່າ ລາວພັດລາພັກໄດ້ແຕ່ 2 ອາທິດ. ອັນນີ້ສຳລັບໂຕຂອງຂ້ອຍ ອັນນີ້ກະຄືຂ້ອຍເອງນີ້ໃຫ້ໂອກາດອ້າຍເພິ່ນວ່າ ບັດຟັງເບິ່ງ ບັດຊິຮອດສົງການ ລາວຊິວ່າແນວໃດ. ບັດສ່ວນເລື່ອງຕອນນັ້ນ ຍາດຕິພີ່ນ້ອງຂອງຜູ້ສາວເຈົ້າກັບແມ່ເຖົ້າຫັ້ນນະ ບໍ່ຈັກຫັ້ນນະ. ອັນນີ້ສ່ວນຂອງເຮົາເດີ ແມ່ນ ກໍຕ້ອງໃຫ້ໂອກາດກັນ ໃນເມື່ອຮັກກັນແລ້ວເດ້ຊະ ເມື່ອຕົກລົງປົງໃຈ ຄື FC ເພິ່ນກໍບໍ່ໄດ້ຫວງໄດ້ຫ້າມ ພຽງເພິ່ນກໍມີແຕ່ໃຫ້ກຳລັງໃຈວ່າ ຢ່າໃຫ້ປະໃຫ້ຖິ້ມກັນ ເບິດເທົ່ານັ້ນ. ໂອ້ ໄປປະໄປຖິ້ມນີ້ບໍ່ໄດ້ດອກ. ບໍ່ໄດ້ດອກ ຖິ້ມບໍ່ໄດ້ດອກ. ໂດຍ ອັນຕັ້ງໃຈໄວ້ແລ້ວເນາະ ອ້າຍເນາະ. ແມ່ນ ອາດຊິແມ່ນສາຍໜິງສາຍແນນກັນແຫຼະ. ຕັ້ງໃຈໄວ້ແລ້ວ. ຢ້ານວ່ານ້ອງມະນາວນີ້ກໍຊິ ແຕ່ຝ່າຍຍິງນີ້ກໍຊິຄິດອຸກວ່າ ຢ້ານວ່າຜູ້ບ່າວເມືອແລ້ວຊິງຽບເລີຍຊີ້ບໍ່? ຄິດຢູ່ບໍ່? ຄິດກໍມີແຕ່ລົມກັບອ້າຍກັບຜູ້ບ່າວເອງຫັ້ນແຫຼະ ເຈົ້າຊິປະຊິຖິ້ມຂ້ອຍບໍ່? ລົມກັນເວລານອນກໍບອກລາວແດ່ເຮີ້ຍເນາະ. ສອງຄົນຕິ. ສອງຄົນຊຸມເຈົ້າ ເຮົາມາໃຫ້ກຳລັງໃຈ ເຮົາກໍໄດ້ ອັນນີ້ແຫຼະ ລາວກໍຕ້ອງ ຄັນຄິດອີກມຸມໜຶ່ງເດີ ໃນມຸມຂອງເຮົານີ້ ກໍແມ່ນຄວາມອ້າຍລາວຢູ່ໃດ໋ພີ່ນ້ອງ. ມີແຕ່ວ່າຮັກ ຮັກແລ້ວຢູ່ນຳກັນ ມັນກໍບໍ່ມີຫຍັງ ຕ້ອງໄປຫາເງິນແດ່ເນາະ. ຕ້ອງໄປຫາແລ້ວ ມັນຈັ່ງໄດ້ຈັ່ງມີເນາະ. ຊິວ່າຮັກ ເອົາ ຂ້ອຍບໍ່ໄປໃສດອກ ບັດຢູ່ພີ້ບັດບໍ່ມີແນວເຮັດ ບໍ່ໄດ້ເງິນ ບໍ່ມີແນວເຮັດບາດນີ້. ຄັນມີແລ້ວໄຄ ເນາະ ອ້າຍເນາະ. ແມ່ນຢູ່. ບໍ່ໄປກໍໄດ້ ມີແລ້ວ. ເຮົາຄິດໃນມຸມຕົວນັ້ນຊະ ທຸກຄົນເອີຍເນາະ. ຖືວ່າໃຫ້ໂອກາດ ໃຫ້ໂອກາດອ້າຍເພິ່ນ ຄືອ້າຍເພິ່ນເວົ້າ. ອັນນີ້ສຳລັບເຮົາ ທີ່ເຮົາຢາກບອກ FC ຂອງເຮົາ ຄິດອີກມຸມນີ້ ຖ້າວ່າຊິບໍ່ໃຫ້ໄປ ໃຫ້ຢູ່ນຳກັນ ຢ້ານວ່າປະຖິ້ມມະນາວນີ້ກະ ສ່ຳບໍ່ວ່າແລ້ວບໍ່ໄປຫາເນາະ. ບໍ່ມີຫຍັງແລ້ວເນາະ. ສ່ຳບໍ່ວ່າ ນີ້ແຫຼະ ເຮົາຈັ່ງມາແນະນຳກັນໃຫ້ມັນ ແນວໃດມັນຖືກ ມະນາວເອີຍ. ແລ້ວມື້ໃດກໍອັນອອກພັນສານະ ແມ່ນ້ອງມະນາວ? ຈັກວ່າມື້ອື່ນງານວ່າ ມື້ອື່ນ ສາວໄລວ່າມື້ອື່ນມີງານບ້ານເຮົາວ່າ. ແຕ່ປ້າກັບລຸງວ່າໃຫ້ວິດ ວິດແລ້ວຈັ່ງລົມກັນບໍ່? ເອີ ວິດພັນສາກ່ອນ ເພິ່ນວ່າຄ່ຳ. ລົມກະ ຄັນຍາດຕິພີ່ນ້ອງລາວກະຄາຄືກັນແຫຼະເນາະ ຍາມນາເນາະ ຍາມນີ້ກະເນາະ ກ່ຽວເຂົ້າກະຊິແມ່ນຄວາມລາວຢູ່. ໃຫ້ມາດິນຍັງບໍ່ມາ ເພາະວ່າຕັດເຂົ້າຫຼາຍຊັ້ນ ເພິ່ນວ່າ ມັດຂົນເຂົ້າ ເພິ່ນວ່າ. ຄັນວ່າບໍ່ກ່ຽວກະມັນກະເກັບບໍ່ທັນພີ່ນ້ອງ ມັນຊິຄຸ ມັນຊິອັນນັ້ນ. ເພິ່ນວ່າໃຫ້ຫຼານໄປດິນນຳມື້ນີ້ ພາມາດິນນຳແດ່ ເພິ່ນວ່າ. ເປັນຫຍັງຍາກ ຂົນເຂົ້າຕັດເຂົ້າ ບໍ່ໄດ້ໄປເດ້ ມັນຍາກ. ບັດຕົວເອງມັນຊິກ່ຽວເຂົ້າວ່າມື້ອື່ນວ່າ ຍາກຫຼາຍ ແຕ່ງເອງໂລດ ບໍ່ມີໃຜມາທາງພຸ້ນກະແຕ່ງເອງ ຂໍເອງ ຈົບ. ນີ້ແຫຼະ ມີເງິນໃຫ້ແລ້ວກໍພໍນີ້ ນີ້ແຫຼະ ຄ່າດອງນີ້ ສົມມຸດວ່າ ນີ້ແຫຼະ ເອີ ເທົ່າໃດ 5 ລ້ານກະເທົ່າໃດ 10,000 10,000 ເອົາ 10 ລ້ານກະ ຄືສາວໄລເວົ້າ ພົມບ້ານຄຳແລ້ວ ລາວເອົາຊື້ພິກນະ ເປັນສະໂຄດທັງເຈົ້າເນາະ. ເອົາຂ້ອຍບໍ່? ເອີ ເອົາເປັນເຈົ້າໂຄດໃຫ້ ຢ່າໃຫ້ເສຍໃດ໋ ຢ່າເຮັດໃຫ້ເສຍເຈົ້າໂຄດໃດ໋. ເອີ ບໍ່ມີໃຜມາເດ້ລາວວ່າ ເອົາຊື້ພິກໄດ້ລາວວ່າ. ເອີ ເອົາໄປຊັ້ນເດ້ FC ຜູ້ໃຫຍ່ເພິ່ນສົ່ງມາວ່າ ເພິ່ນກໍເຫັນໃຈທາງອ້າຍເກດມະນີວ່າ ຊິແມ່ນຄວາມລາວຢູ່ ຜູ້ຍາກກໍຍາກໃດ໋ ຜູ້ຍາກວຽກຍາກງານກໍມີແຕ່ແຕ່ງໃຫ້ລາວແຕ່ງເອງ ຂໍເອງເທົ່ານັ້ນແຫຼ້ວ. ຄະແນນມັນບັນຫາຢ້ານປະຢ້ານຖິ້ມ ລາວບໍ່ປະບໍ່ຖິ້ມ ລາວແຕ່ງເອງຂໍເອງ ລາວມີເງິນຄ່າດອງໃຫ້ແລ້ວກໍຈົບເນາະ ແບບຊັ້ນແຫຼ້ວ. ແລ້ວກໍຮັກຢູ່ນຳກັນ ຮັກແພງກັນ ຜົວເປັນເມຍ ສ້າງສາສ່ຳນັ້ນແຫຼະ. ໃຫ້ຂ້ອຍເປັນເຈົ້າໂຄດໃຫ້ ເປັນເບິດສອງທາງບໍ່? ເອີ ກິນແມ່ ມະນາວມັນເປື່ອຍເດ້ ແຕ່ເກົ່າຄືກິນໂລດ. ເອີ ບໍ່ຕ້ອງອາຍນະເວີຍ. ໃຫ້ໝໍເຕີແຫຼະ ໝໍເຕີມັກກິນຢູ່ບໍ່ເປັບຊີ? ກິນ. ເອີ ມີອີກຄຳຖາມໜຶ່ງໂຕນີ້ເນາະ ເຈົ້າກໍກິນເຫຼົ້າກິນເບຍບໍ່? ອັນມີຜູ້ໃຫຍ່ຖາມ. ບໍ່ກິນ. ຫຼືວ່າເປັນ ວຽກເປັນຍາມບໍ່ ຈັ່ງກິນຈັ່ງດື່ມ? ວຽກຍາມກໍບໍ່ກິນ. ບໍ່ກິນເລີຍ? ບໍ່ກິນບໍ່ດື່ມ. ບໍ່ກິນເຫຼົ້າກິນເບຍເດີພີ່ນ້ອງເດີ. ບໍ່ກິນ. ເນາະ. ເລີກເປັນໄວລຸ້ນແລ້ວກໍເລີຍເລີກເລີຍກັບຕົວນັ້ນ ແຕ່ຕອນເປັນໄວລຸ້ນຂ້ອຍກິນຢູ່. ອໍ ໂດຍ ໂດຍ. ຄືທາງອ້າຍເກດມະນີນີ້ໂສດ ຕັ້ງແຕ່ໂສດມານີ້ຫຼາຍປີເຕີບແລ້ວບໍ່? ຮອດຊິໄດ້ 10 ປີແລ້ວໃດ໋. ໂອ້ ແຕ່ອ້າຍສະຫຼະໂສດຫັ້ນເນາະ. ແມ່ນ ແມ່ນ. ເກືອບ 10 ປີ ຈົນໄດ້ມາເຫັນນ້ອງມະນາວ. ແມ່ນ. ໄປເຫັນຄັ້ງແລກ ໄປເຫັນຢູ່ຄລິບຂອງໃຜນ້ອງມະນາວ? ຄລິບອຸ້ຍບຸນ. ໂອ້ ເຫັນຄລິບຕອນທີ່ລາວບໍ່ສະບາຍນະບໍ່? ແມ່ນ. ຄລິບອຸ້ຍບຸນແລກໆ ຕອນເພິ່ນໄປວ່າຊື້ໝູຊື້ອັນນັ້ນ ໄປປ່ອຍຢູ່ນາພຸ້ນນະ. ແກ່ອັນ ແຕ່ຕອນພຸ້ນແຫຼະ. ໂດຍ. ເພິ່ນວ່າຜີນາຜີຫຍັງເຮັດ. ຄລິບອັນສາວກຶມເດ້ ສາວໄທກຶມເດ້ ຈະເຫັນຢູ່ໄດ້ຕົວນີ້. ກຶມບໍ່? ໄປກຶມຕອນໄປ ໄປປົວ ເພິ່ນໄປ ລັກສາຢູ່ມຸກ. ແມ່ນ ແລກໆນີ້. ອໍ ໂອ້ຍ ຕອນນັ້ນໜ້າຕາບໍ່ແບບນີ້ເລີຍ ຄົນລະເລື່ອງ ຂີ້ຜ້າລາວກໍເຕັມ. ຕອນນັ້ນຫັ້ນໜ້າເພິ່ນບໍ່ເປັນຈັ່ງຊີ້. ໜ້າແຫຼະໜ້າກ່ຳເນາະ. ຄົນລະຄົນນະ ຈັ່ງວ່າ ສ່ຳເກີດໃໝ່ເນາະມະນາວ. ແມ່ນ. ສ່ຳເກີດໃໝ່ແລ້ວ ເນາະ ສ່ຳເກີດໃໝ່ແລ້ວ. ອັນນັ້ນຄືເຫັນໃນຄລິບແລກໆເລີຍເນາະ ອ້າຍເນາະ. ແມ່ນ. ແລ້ວກໍຕິດຕໍ່ມາທາງເອື້ອຍກຶມບໍ່? ແລ້ວກໍຈັ່ງໄດ້ເພັດບໍ່ເຕີ. ນີ້ແຫຼະພີ່ນ້ອງ. ແດງວ່າແຕ່ກີ້ສາວກຶມສອນຢູ່ ສາວກຶມວ່າຂະໜົມນ້ອງມະນາວລາງໄດ້ວ່າ ສາວກຶມເວົ້າຢອກວ່າ 200,000 ບາດ. ຢ້ານວ່າມາຕົວະແນ່ເນາະ. 200,000 ບາດກັບເຮັດເຮືອນໃຫ້ຫຼັງໜຶ່ງຈຶ່ງມາຂໍວ່າ. ເອື້ອຍກຶມຊ້ຳ ຄົນແຮ່ງເວົ້າໂປະໂປະແທ້ໆນະ. ຫາກເວົ້າຊື່ດອກເພິ່ນນະ. ເບິ່ງພາກັນແລ່ນຫານ້ອງຊິເວົ້າບໍ່ຊ່ວງຕອນນະ ເຈົ້າບໍ່ໄດ້ໄປນຳເນາະ. ໄປຊຸດສອງບໍ່? ຊຸດສອງ ອັນໂຕເຮືອນນີ້ ຊຸດສອງ ເຈົ້າໄປສອງ ຊ່ວງພະຍາດລາວຂຶ້ນລົດ ເຮົາປວດຍ່ຽວ ເພິ່ນວ່າ ເວົ້າໂທດນຳພີ່ນ້ອງ ບັດຫ້ອງນ້ຳຜູ້ຍິງ ບັດຂ້ອຍບັດເຂົ້າບໍ່ໄດ້ເດ້ເນາະ ເຝົ້ານ້ອງກະ ໃຫ້ບາດນີ້ວ່າ ເອື້ອຍກຶມບັດຖ້າເອົາຢາບາດນີ້ ຢູ່ຊັ້ນເທິງ ຢູ່ຊັ້ນສອງ ລົດງວກຫຼັງຄາດຽວໜຶ່ງນະ ງວກອັນ ເອົາວ່າຊິແນມເຂົ້າໄປກໍຢ້ານເພິ່ນວ່າໂລກຈິດມາຊ່ອງຫຍັງຫ້ອງນ້ຳຜູ້ຍິງບໍ່ວ່າ ຂ້ອຍກໍເນາະ ຂ້ອຍກໍປິດຫຼັງໃສ່ລົດ ປະມານ 1 ນາທີ 2 ນາທີຍັງບໍ່ອອກມາຢູ່ບາດນີ້ ເຮັດບາດນີ້ວ່າ ມະນາວວ່າ ເອີ້ນຂັບມາແລ້ວແຖວນະ ມະນາວເອີຍ ກໍໃສ່ໝ້ອຍຢູ່ລົດ ໂທຫາເອື້ອຍກຶມບາດນີ້ ລາວພັດຜູ້ຍິງເດ້ ໃຫ້ລາວເຂົ້າໄປໄດ້ເດ້. ແມ່ບ້ານຈົນຖາມເລີຍ ຂ້ອຍຊ່ອງຫ້ອງນ້ຳນະ ຄຸນມາດູອະໄລ ເພາະວ່າຫ້ອງນ້ຳຜູ້ຊາຍຢູ່ຕອງນູ້ນຄ່ະວ່າ ລົດເອື້ອຍກຶມມາເຂົ້າໄປເບິ່ງບາດນີ້ ບໍ່ເຫັນບາດນີ້ ຕາຍບາດນີ້ວ່າ ເບື້ອງເຂົາຂາຍຜັກຫັ້ນເດ້ ເບື້ອງຫ້ອງນ້ຳນະເນາະ ປຸດອອກໂລດຫາບາດນີ້ ຂ້ອຍກໍໄດ້ມ່ວນກຶບນະ ຕອນນັ້ນກໍໄດ້ ແລ້ວໄປໄຫວ້ອັນສາລາກາງພຸ້ນ ຊິແມ່ນອັນນັ້ນຊ່ອຍດຶງໄວ້ນະ. ຢ້ານພີ່ແມ່ຈີນ່າວ່າ ລາວວ່າຊິໄປກາບອັນນັ້ນເດີ ເມື່ອຍຫາເດ້ ວ່າຊິໄປຂໍວ່າໃຫ້ດົນບັນດານໃຫ້ເຫັນນ້ອງມະນາວນີ້ເດີວ່າ ອັນສາລາກາງມຸກດາຫານນະ ຫໍເພສັກນະເພິ່ນເອີ້ນເນາະ ເພິ່ນໄປເຫັນນັ່ງຄຸມຸກຢູ່ໃນຫັ້ນ ໂອ້ຍວ່າ ຮ້າຍຢາກຮ້າຍກໍບໍ່ຈັກຄວາມຮ້າຍ ກັບເອື້ອຍຫຍັງມະນາວ ລາວຫາຊ່ອຍເຮົານະ ແພ ເອື້ອຍແພເນາະ. ຈົນທ້າວລອດມາຄູ່ມື້ນີ້ ເກັ່ງ ໝໍເພິ່ນຍອມຮັບວ່າເກັ່ງອີກເນາະ. ອັນນີ້ກໍເວົ້າພື້ນສູ່ຜູ້ບ່າວເພິ່ນຟັງ ພີ່ນ້ອງເອີຍ ບໍ່ທຳມະດາ ຊ່ວຍເພື່ອຊິໄດ້ສ່ຳນີ້. ເຫັນຢູ່ໃນຄລິບ ຂ້ອຍກໍເຫັນຄືກັນ. ກໍຊິວ່າຊີ້ນະ ໂຕນຊານນະ ເປັນຊອກມຶງເປັນກ້າໂຕນແທ້ລາວ ລາວເປັນຊອກມຶງຊັ້ນນະ. ກໍຊິເວົ້າສູ່ຟັງນີ້ ກໍຊິມອບໃຫ້ອ້າຍເພິ່ນເດ້ບັດ ເປັນຄົນດູແລໄດ້ບັດນີ້ມະນາວເອີຍ. ແຕ່ບັດນີ້ນີ້ຮູ້ແລ້ວແຫຼະເນາະ ອ້າຍເພິ່ນວ່າ ອີກເລື່ອງໜຶ່ງ ພີ່ນ້ອງ ອ້າຍວ່າຍອມແລ້ວວ່າ ເລື່ອງຜູ້ຫຼັກຜູ້ໃຫຍ່ນີ້ມາບໍ່ໄດ້ ເຮົາກໍເຫັນໃຈອ້າຍເນາະ ອ້າຍເນາະ. ແມ່ນ. ແລະ ໃນເມື່ອຄັນວ່າປ້າລຸງຍັງຢາກໃຫ້ໃບຂະດອງກໍໃບເລີຍຜູ້ດຽວ ໃບເລີຍເນາະ ຍາກສັງ. ເອົາໄປນັ້ນໂລດແລ້ວ ມາກໍຍັງມາຜູ້ດຽວເດ້. ເອົາຊັ້ນແຫຼະເອີຍ. ວ່າເດັ່ນລາວວ່າໄວ້ຊະກ່ອນ ລາວວ່າໄປກັນເລີຍ. ໄວ້ຜູ້ດຽວກໍໄວ້ໂລດອ້າຍ ຍາກກໍໄວ້ຜູ້ດຽວໃນເທົ່ານັ້ນແຫຼະ. ຫຼາຍຄົນຢູ່ເດ້ໄວ້ຜູ້ດຽວເນາະ. ແມ່ນ. ຫຼາຍຄົນຢູ່ບ້ານອື່ນມາໄວ້ກໍ ໄວ້ຜູ້ດຽວນີ້ແຫຼະ ເຮົາກໍບໍ່ໄດ້ວ່າມາຕົວະມາຕົ້ມຄືອ້າຍເວົ້ານະ ໄວ້ຜູ້ດຽວແຫຼະ ສົງການຈັ່ງລາວມາ ຊັ້ນແຫຼະ. ເຮົາຕ້ອງເຫັນໃຈລາວນຳເດ້ ເພາະວ່າເພິ່ນວ່າທາງພຸ້ນກໍຍາກເນາະ. ຍາກ ຍາກຄັກເລີຍນະ. ເພິ່ນກໍເຮັດໄຮ່ເຮັດນາຄືກັນ. ເຮັດໄຮ່ເຮັດນາຄືກັນ. ຊັ້ນເດ້ເນາະ ວ່າລາວ ມາໃຫ້ກຳລັງໃຈຊ່ຳນີ້ເດ້ ເຮົາກໍໄດ້ຫາທາງອອກນຳກັນ. ຈັກໜ້ອຍຊິບີບທາງອ້າຍຫຼາຍວ່າແນວໃດກໍຕ້ອງໃຫ້ມີຜູ້ຫຼັກຜູ້ໃຫຍ່ ກໍຫ້ວຍ ມັນກໍອຸກໃຈແລ້ວຄົນ. ຄັນໃຫ້ມາກໍມາໄດ້ຢູ່ດອກ ຄັນເອົາລົດເມືອເອົາແລ້ວເນາະ. ມັນພັດຍາກ ແມ່ນ ຫຼາຍຕໍ່ ເບິດເງິນເບິດຄຳອີກ. ແມ່ນ. ບໍ່ໄດ້ທຳມະດາເດ້ ເພື່ອຊິຮອດໃຕ້ນະ. ຄັນໃຫ້ມາເອງບໍ່ມາໄດ້ ຍາກ ໄກເນາະ. ບໍ່ໄດ້ດູດໄດ້ 5 ລ້ານນະ. ແມ່ນແຫຼະ. ສະເພາະຄ່ານ້ຳມັນນະ ໄປກັບ ເຮົາຊິບອກຊະ. ມັນໄກເດ້. ລົງປາກເຊນະ. ໄປໂຕປາກເຊເລີຍບໍ່ອ້າຍ ຫຼືໄປອີກ ໄກອີກ? ເລີຍປາກເຊໄປອີກ. ອັນກາຍໄປທາງຈຳປາສັກແລ້ວເຈົ້າວ່າເນາະ ຂ້າມຂອງບໍ່? ຂ້າມຂອງ ຂ້າມຂົວສະເຫຼົາ. ຂົວສະເຫຼົາໄປ ກາຍພູສະເຫຼົາໄປ ມັນກໍຈະອອກໃສ່ຊ່ອງເມັກພຸ້ນເນາະ. ບໍ່. ແຕ່ເຈີດຂຶ້ນໄປທາງຈຳປາສັກ. ແມ່ນ. ທາງວັດພູເນາະ. ທາງວັດພູ. ໄກ ບອກໄດ້ເລີຍວ່າໄກ ພຸ້ນແລ້ວ ຊາຍແດນກຳປູເຈຍພຸ້ນເນາະ ພຸ້ນແຫຼະ ໃກ້ໆ ໃກ້ໆ ຊ່ຳນີ້ແຫຼະເດ້ພີ່ນ້ອງເອີຍ. ບໍ່ໄກປານນັ້ນ ເລີຍບ້ານອິນແຕງໄປປະມານ 8-9 ດັກ. ອິນແຕງ ເຂົ້າບໍ່ ທາງອັນ ທາງງາມໆນະ ໄດ້ເຂົ້າບໍ່ອ້າຍ? ທາງທີ່ວ່າເຮົາເຂົ້າໄປໄດ້ເສຍເງິນນະ. ເຂົ້າ. ເຂົ້າມາລະ ມາມັນກໍມີແຍກ ແຍກມາທາງແຍກນັ້ນອີກ ທາງຕາເວັນຕົກ. ຄືວ່າເລາະຊາຍຄອງນະເນາະ ທາງບ້ານເຈົ້ານະເນາະ. ບໍ່ໄດ້ໃກ້. ບໍ່ໄດ້ໃກ້ບໍ່? ບໍ່ໄດ້ໃກ້ຄອງອີກ. ເພາະວ່າຊິເຂົ້າ ຢ້ານເຂົ້າໄປທາງພູພຸ້ນເນາະ ເພາະວ່າແນວນີ້ເຮົາເຄີຍໄປ ໃກ້ ໃກ້ ໃກ້ບ້ານນາຫວາ ເຄີຍໄດ້ຍິນບໍ່ ບ້ານນາຫວາ? ບ້ານນາຫວາ ບ້ານສະເຫຼົາ. ບ້ານສະເຫຼົານະຮູ້ຢູ່ ພູສະເຫຼົາຫັ້ນນະບໍ່? ນັ້ນແຫຼະ ພູສະເຫຼົາທາງນີ້ ບ້ານເຂົາຢູ່ ໝູ່ບ້ານເຂົາທາງພຸ້ນ. ກໍບໍ່ໄກປານໃດດອກ ຈາກອັນປາກເຊນະເນາະ. ຈາກປາກເຊໄປປະມານ 10 ຫຼັກອະ. ໂອ້ ບໍ່ໄກ ສ່ຳບ້ານເຮົາຫາເຊໂນ ອັນນີ້ລະ. ນັ້ນແຫຼະ. ທາງກໍງ່າຍ ທາງນັ້ນນະ. ອ້າວ ປະມານນີ້ພີ່ນ້ອງ ຄລິບນີ້ກໍຖືວ່າໃຫ້ໂອກາດກັນ ແຕ່ມື້ໃດຊິໄຫວ້ບອກແດ່ເດີ FC ເພິ່ນຢາກເຫັນໄດ໋. ຊິມານັ່ງຟັງດອກ ຂ້ອຍຊິບໍ່ປາກຫຍັງ ຂ້ອຍຊິເຊີຍຢູ່. ບອກແລ້ວ ອ້າຍນ້ອງໃຜກໍບອກ ຜູ້ໃດມາກໍມາ ຜູ້ໃດມາໄດ້ກໍຕຽມແນວຢູ່ແນວກິນແດ່ເນາະ ໃຫ້ອັນເຖົ້າແກ່ໃນໂຮມໄດ້ພີ່ນ້ອງເອີຍ. ທຳມະດາເບິດເງິນຫຼາຍອີກເຕີບຢູ່ຫັ້ນ ໃບຂະດອງກໍໄດ້ ຫາກເຮັດຊ່ຳເຮົາມີ ເຮັດຊ່ຳເຮົາມີ ໄດ້ ເຮັດຊ່ຳມີ ຈັ່ງເອົາໃໝ່. ໂດຍ ໂດຍ ອ່ະ ປະມານນີ້ແຫຼະ ເຮົາກໍໄດ້ເນາະ ຢາກນອນແຫຼະ ລົງມາຫຍອກຜູ້ບ່າວຜູ້ສາວ ເອົາໄມ້ປາມັນຊ່ຳນີ້ແຫຼະພີ່ນ້ອງເອີຍ. ສະບາຍດີເດີມະນາວເດີ ສະບາຍດີອ້າຍເກດ ສະບາຍດີເດີແມ່ນ້ອງມະນາວເດີ. ປະມານນີ້ເດີທຸກຄົນເດີ. ເອົາ ຖ້າຫາກວ່າມັນຜິດພາດປະການໃດກະຂໍໂທດຂໍອະໄພເດີພີ່ນ້ອງເອີຍເນາະ. ໃດກະຄອມເມັນເຂົ້າມາພີ່ນ້ອງເນາະ ໃຫ້ກຳລັງໃຈກັນ ເຮັດແນວໃດ ຄວາມມັກຄວາມຮັກເນາະ ອັນຊິເປັນສາຍໜິ່ງສາຍແໜນກັນອີ່ຫຼີກະ ໃຫ້ແມ່ນນັ້ນແຫຼະເນາະ ວ່າຊັ້ນຊະທຸກຄົນເອີຍ. ກໍຂໍໃຫ້ FC ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງເດີພີ່ນ້ອງເດີ. ບັດນີ້ຕຸສິດກະຊິໄດ້ກ່າວຄຳວ່າສະບາຍດີພີ່ນ້ອງ. ປິດຄລິບຢູ່ນີ້ເລີຍແຫຼະເນາະ.